ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນ້ອມກາບນະມັດສະການພະເຖລານຸເຖລະທຸກອາທຸກອົງ ຜູ້ຊົງສີລາຈະລິຍະວັດ ໃນການປະພຶດປະຕິບັດເພື່ອໃຫ້ເຫັນແຈ້ງໃນສັດຈະທຳ. ຂໍຈະເລີນສຸກຈະເລີນທຳ ແມ່ຂາວແມ່ຊີທັງຫຼາຍ ທີ່ໄດ້ອຸດສາຫະພາກພຽນ ໃນການບຳເພັນ ໃນການປະພຶດປະຕິບັດ ຖືວ່າເປັນຮູບແບບທີ່ດີງາມຕາມຫຼັກຂອງພະພຸດທະສາສະໜາ. ເນື່ອງຈາກເຮົາຈະເປັນຜູ້ທີ່ໄດ້ບຳເພັນພຽນໃນຫຼາຍຮູບແບບ, ບໍ່ວ່າຈະເປັນການໃຫ້ທານ, ການຮັກສາສິນ, ການຈະເລີນຈິດຕະພາວະນາ, ກໍລ້ວນແລ້ວແຕ່ເປັນຮູບແບບໃນການບຳເພັນສະມະນະທຳ. ດັ່ງນັ້ນ ພວກເຮົາທັງຫຼາຍທີ່ມາປະຊຸມກັນໃນທີ່ນີ້ ກໍເພື່ອມຸ່ງຫວັງທີ່ຈະໃຫ້ຕົນເອງພົ້ນໄປຈາກຄວາມທຸກ. ຄວາມທຸກທັງຫຼາຍໃນຊີວິດຂອງພວກເຮົາ ຖ້າຫາກເຮົາເຫັນທຸກຢ່າງແທ້ຈິງ ສະແດງວ່າເຮົາກຳລັງເຫັນສັດຈະທຳ. ຖ້າຫາກເຮົາບໍ່ເຫັນຄວາມທຸກໃນຊີວິດ, ໂອກາດທີ່ຈະເຂົ້າຫາທຳກໍເປັນການຍາກ. ບາງຄົນມີຄວາມທຸກ, ມີບັນຫາໃນຊີວິດ, ກໍເລີຍຄິດຮອດສິນ, ຄິດຮອດທຳ. ບາງຄົນອາດຈະອົກຫັກ, ຫຼັກລອຍ, ຄອຍງານ, ສັງຂານເສື່ອມ, ກໍຄິດເຫັນວັດເຫັນວາ, ເຂົ້າຫາສິນ, ເຂົ້າຫາທຳ. ດັ່ງນັ້ນ ອາດຕະມາພາບຈຶ່ງກ່າວວ່າ ການເຫັນທຸກກໍດີເໝືອນກັນ, ເປັນໂອກາດທີ່ເຮົາຈະຢູ່ໃນຄວາມບໍ່ປະໝາດ. ຖ້າຫາກເຮົາບໍ່ເຫັນຄວາມທຸກ, ເຮົາກໍຈະຫຼົງເພີດເພີນໄປຕາມກິເລດ, ຕາມຈິດ, ຕາມໃຈ, ຕາມຄວາມຢາກຂອງຕົນເອງ. ດັ່ງນັ້ນ ຄວາມຢາກທັງຫຼາຍ ພະພຸດທະເຈົ້າເພິ່ນຕັດວ່າ ສັບພະສັດທັງຫຼາຍນີ້ ມີການຢູ່ບົກຜ່ອງຢູ່ເປັນນິດ, ຄືຕົກເປັນທາດຂອງກິເລດ ຂອງຕັນຫາ. ເພາະເຫດໃດ? ເພາະພວກເຮົາທັງຫຼາຍນີ້ຍັງຢູ່ໃນອຳນາດຂອງຄວາມຢາກ. ແມ້ແຕ່ການປະຕິບັດກໍຍັງຢູ່ໃນອຳນາດຂອງຄວາມຢາກ. ແຕ່ການທີ່ມີຄວາມຢາກນີ້ກໍດີເໝືອນກັນ, ທີ່ເຮົານັ້ນຢາກຈະພົ້ນໄປຈາກທຸກ. ໃນພະໄຕປິດົກເຫຼັ້ມທີ 13 ລັດຖະປາລະສູດ. ທີ່ຈິງພະສູດນີ້ມັນເປັນພະສູດທີ່ຍາວ, ແຕ່ອາດຕະມາຈະນຳມາກ່າວເພື່ອຫຍໍ້ໆໃຫ້ພວກເຮົາທັງຫຼາຍພໍໄດ້ຟັງ. ໃນລັດຖະປາລະສູດນີ້ ເປັນສູດທີ່ວ່າດ້ວຍພະເຖລະອົງໜຶ່ງ. ກ່ອນທີ່ລາວຈະອອກບວດນີ້ ໄດ້ຟັງທຳຈາກພະພຸດທະເຈົ້າ ຊື່ວ່າລັດຖະບານກຸມມານ. ເມື່ອໄປຟັງທຳຈາກພະພຸດທະເຈົ້າ ໄດ້ຟັງທຳມຸດເທດນະ ຄືວ່າມີຫົວຂໍ້ທຳຢູ່ສີ່ຂໍ້. ເມື່ອໄດ້ຟັງທຳແລ້ວເກີດຄວາມເຫຼື້ອມໃສ ຄິດໃນໃຈວ່າ ໂອ້ ທຳຂອງພະພຸດທະເຈົ້າ ເຮັດຈັ່ງໃດນໍ ເຮົາຢູ່ຄອງເຮືອນ ຊິໄດ້ສຶກສາໃຫ້ເຂົ້າໃຈຢ່າງແຈ່ມແຈ້ງໃນສັດຈະທຳຂອງພະພຸດທະເຈົ້າ ເປັນໄປໄດ້ຍາກ ເພາະການຢູ່ຄອງເຮືອນຂອງເຮົາເປັນທີ່ມາແຫ່ງທຸລີ ຈະປະພຶດປະຕິບັດຕາມຄຳສອນຂອງພະພຸດທະເຈົ້ານີ້ເປັນໄປໄດ້ຍາກ. ຄິດດັ່ງນີ້ແລ້ວຕັດສິນໃຈວ່າ ເຮົາຈະອອກບວດຈາກເຮືອນ ບໍ່ກ່ຽວຂ້ອງດ້ວຍເຮືອນ. ໂອກາດທີ່ຈະປະພຶດປະຕິບັດພົມມະຈັນນີ້ ໃຫ້ບໍລິສຸດບໍລິບູນ ດັ່ງສັງທີ່ເຂົາຂັດແລ້ວ ຍ່ອມເປັນໄປໄດ້ງ່າຍກວ່າ. ເມື່ອຄິດເຊັ່ນນີ້ແລ້ວໄປກາບທູນພະພຸດທະເຈົ້າ ເວົ້າພາສາບ້ານເຮົາວ່າຂໍບວດ. ໃນເມື່ອຂໍບວດແລ້ວ ພະພຸດທະເຈົ້າບໍ່ອະນຸຍາດໃຫ້ບວດ ເພາະວ່າບໍ່ໄດ້ຮັບອະນຸຍາດຈາກບິດາມານດາ. ລັດຖະບານກຸມານຄິດວ່າ ເອ ການໄປຂໍບິດາມານດາ ມັນບໍ່ແມ່ນຊິເລື່ອງຍາກ. ກາບພະພຸດທະເຈົ້າແລ້ວກໍກັບໄປ. ໃນເມື່ອກັບໄປ ໄປອະນຸຍາດຈາກພໍ່ຈາກແມ່ ພໍ່ແມ່ກໍລູກເປັນລູກເສດຖີເນາະ ຢ້ານລູກໄປທຸກໄປຍາກ ໂອ້ຍ ໄປບວດກິນເຂົ້າຄາບດຽວ ໃສ່ຜ້າສາມຜືນ ນອນຢູ່ດົງຢູ່ປ່າ ມັນຊິສະໜຸກສຸກສະບາຍບໍ່ນາ ຍົວະລູກໄວ້. ລູກກໍຂັດບໍ່ກິນເຂົ້າ ຖ້າບໍ່ໃຫ້ບວດເຖິງ 7 ວັນ. ເຮັດທຸກວິທີທາງ ໃນທີ່ສຸດກໍອະນຸຍາດ ຢ້ານລູກເຈົ້າຂອງຕາຍ ເລີຍຄິດວ່າ ເອີ ໃຫ້ບວດໄປ ລູກເຮົາເຄີຍຢູ່ສະໜຸກສະບາຍ ໄປຕົກທຸກໄດ້ຍາກ ຊິຄິດຢາກສິກມາເອງດອກ. ພະລັດຖະບານນີ້ອອກບວດນະ ເມື່ອອອກບວດແລ້ວກໍໄດ້ບັນລຸທຳເປັນພະອະລະຫັນ. ກັບມາ ເມື່ອໄດ້ເປັນພະອະລະຫັນ ກັບມາທີ່ເຮືອນໂຍມມານດາບິດາ. ມານດາບິດານີ້ແສນດີໃຈ ຄິດວ່າລູກຕົນເອງຢາກສິກ. ຊິເວົ້າຫຍໍ້ທີ່ສຸດ ຄິດວ່າລູກຕົນເອງຢາກສິກ ກໍເລີຍໄປອ້ອນວອນເອົາຊັບສົມບັດມາ ມາອວດລູກຊາຍວ່າ ໂອ້ ລູກຊາຍເຫັນຊັບສົມບັດຫຼາຍ ຄືຊິສິກ. ໄປແຕ່ງຄົນທີ່ເຄີຍອຸປະຖາກ ເຄີຍບຳລຸງບຳເລີລັດຖະບານແຕ່ຄາວກ່ອນບວດ ວ່າບຸກຄົນໃດທີ່ສາມາດຍົວະຍວນ ເວົ້າພາສາບ້ານເຮົາວ່າສາມາດເວົ້າໃຫ້ພະລັດຖະບານສິກ ເຮົາຊິຍົກຍ້ອງໃຫ້ບຸກຄົນນັ້ນເປັນພັນລະຍາຂອງພະລັດຖະບານ. ເມື່ອຍິງທັງຫຼາຍນີ້ປະເລົາປະໂລມຍົວະຍວນໃຫ້ພະລັດຖະບານສິກ, ໃນທີ່ສຸດພະລັດຖະບານໄດ້ກ່າວວ່າ ຖ້າຈະໃຫ້ອາຫານແກ່ອາດຕະມາກໍຈົ່ງໃຫ້ເຖີດ, ຢ່າໃຫ້ອາດຕະມາຕ້ອງລຳບາກໃຈໄປກວ່ານີ້ເລີຍ. ເພາະວ່າຊາວບ້ານເຮົາວ່າ ໂອ້ຍ ຄັນຊິຍົວະຂ້ອຍສິກ ຄັນຈ້າງເຂົາກໍບໍ່ສິກເທາະ, ຄັນຊິໃຫ້ເຂົ້າຂ້ອຍກິນກໍໃຫ້ຊະ ເວົ້າພາສາບ້ານເຮົາເນາະ. ພະລັດຖະບານກໍກ່າວເຊັ່ນນີ້ ໃນທີ່ສຸດກໍຖວາຍ. ເມື່ອຖວາຍອາຫານແລ້ວ ພະລັດຖະບານຢືນກ່າວ ຢືນສະແດງທຳ. ສະແດງວ່າແນວໃດ? ສະແດງວ່າ ໂອ້ຍ ຜົມທີ່ດຳສະໜິດນີ້ ມີຂອງນ້ຳຢາຢອດໃຫ້ຫອມໃຫ້ງາມ, ແຕ່ສິ່ງເຫຼົ່ານີ້ເປັນບ່ວງຂອງມານ, ອາດຈະຫຼອກລວງຜູ້ມີກິເລດຕັນຫາໄດ້, ແຕ່ບໍ່ສາມາດຫຼອກລວງຜູ້ສະແຫວງຝັ່ງແຫ່ງພະນິບພານ. ສະແດງເລື່ອງຫູ ເລື່ອງຕາ ເລື່ອງຫຼັງ ເລື່ອງກາຍ ສະແດງໄປວ່າສິ່ງທັງຫຼາຍເຫຼົ່ານີ້ກໍລ້ວນແລ້ວມີກິ່ນຫອມດ້ວຍນ້ຳຢາຢອດ ມີແຕ່ຂອງສົກກະປົກ ຂອງໂສໂຄກຢູ່ໃນກາຍ. ແມ່ນຈະຫຼອກລວງ ກໍຫຼອກລວງຜູ້ທີ່ຍັງມີກິເລດຕັນຫາອັນບັງຕາ, ແຕ່ບໍ່ສາມາດທີ່ຈະຫຼອກລວງບຸກຄົນຜູ້ສະແຫວງຫາຝັ່ງຄືພະນິບພານ. ເມື່ອພະລັດຖະບານກ່າວເຊັ່ນນີ້ແລ້ວກໍຈາກໄປ. ໂຍມວິລາມານດານາງສະຫຼົມທັງຫຼາຍນີ້ໄຫ້ເສຍໃຈວ່າ ໂອ້ຍ ລູກເຮົາຄືຊິບໍ່ສິກແນ່ນອນ ໄດ້ຮ້ອງໄຫ້ເສຍໃຈ. ເມື່ອພະລັດຖະບານເດີນທາງອອກໄປ ໄປພັກຢູ່ສວນຂອງພະເຈົ້າໂກລະພະຍະ ພະເຈົ້າໂກລະພະຍະໄປເຫັນກໍຖາມ ຖາມສາເຫດຂອງພະລັດຖະບານອອກບວດ, ບວດເພາະເຫດໃດ? ທ່ານກໍເປັນຄົນລ່ຳຄົນລວຍ ເປັນເສດຖີ ບວດເພາະເຫດໃດ? ປົກກະຕິນີ້ຄົນຈະອອກບວດ ໜຶ່ງ ເພາະຄວາມແກ່ຊະລາການ, ສອງ ເພາະເກີດໂລຄາພະຍາດ ຫາລ້ຽງປາກລ້ຽງທ້ອງບໍ່ໄດ້, ສາມ ໂພຄະຊັບສົມບັດນີ້ເສື່ອມສູນໄປ, ສີ່ ຍາດສາຍໂລຫິດຂອງທັງຫຼາຍນີ້ບໍ່ມີ ຂາດຍາດສາຍໂລຫິດ. ແຕ່ສິ່ງທີ່ເຮົາກ່າວມາສີ່ປະການ ພະຄຸນເຈົ້າກໍມີເບິດ, ອີກຢ່າງທ່ານກໍຍັງໜຸ່ມຍັງແໜ້ນ, ເປັນຫຍັງທ່ານຈຶ່ງອອກບວດ? ນີ້ ແມ່ຂາວກໍຄືກັນເດ້ ມານັ່ງຢູ່ນີ້ ຖາມໃຈແລ້ວບໍ່? ເປັນຫຍັງຈຶ່ງມາບວດ? ພະເຈົ້າໂກລະພະຍະຖາມພະລັດຖະບານວ່າ ຍັງໜຸ່ມຍັງແໜ້ນຢູ່ຢ່າງນີ້ ເປັນຫຍັງຈຶ່ງມາບວດ? ພະລັດຖະບານບອກວ່າ ການບວດຂອງເຮົາ ບໍ່ແມ່ນບວດເພາະຖືກຊະລາຄອບງຳ, ບໍ່ແມ່ນບວດເພາະຖືກໂລຄາພະຍາທິ, ບໍ່ແມ່ນບວດເພາະຂາດເສື່ອມສູນໄປແຫ່ງຊັບສົມບັດ, ບໍ່ແມ່ນບວດເພາະຂາດເຊື້ອສາຍຍາດສາຍໂລຫິດ, ແຕ່ເຮົາບວດເພາະໄດ້ຟັງທຳຂອງພະສຳມາສຳພຸດທະເຈົ້າ. ເມື່ອເຮົາໄດ້ຟັງທຳມຸເທດສີ່ປະການນັ້ນ ເຮົາຈຶ່ງອອກບວດ. ຟັງໄວ້ເດີ ພວກເຮົາທັງຫຼາຍ, ທຳມຸເທດສີ່ປະການແມ່ນຫຍັງ? ພະລັດຖະບານກ່າວວ່າ ດູກ່ອນມະຫາບໍພິດ, ອາດຕະມາໄດ້ຟັງທຳຂອງພະສຳມາສຳພຸດທະເຈົ້າ ທີ່ພະອົງສະແດງວ່າ ສັດທັງຫຼາຍມີຄວາມຊະລານຳໄປ. ເມື່ອສັດທັງຫຼາຍມີຄວາມຊະລານຳໄປ, ບໍ່ມີບຸກຄົນໃດທີ່ຈະລ່ວງພົ້ນຄວາມຊະລາຄວາມເຖົ້າແກ່ຢ່າງນີ້. ພະພຸດທະເຈົ້າຜູ້ຊົງຮູ້ຊົງເຫັນຈຶ່ງສະແດງທຳເຫຼົ່ານີ້, ເຮົາຈຶ່ງອອກບວດ. ນີ້ຂໍ້ທີໜຶ່ງ. ສອງ ໂລກນີ້ບໍ່ມີທີ່ຕ້ານທານ, ບໍ່ເປັນໃຫຍ່ສະເພາະຕົນ. ພະພຸດທະເຈົ້າຜູ້ຊົງຮູ້ຊົງເຫັນສະແດງທຳເຫຼົ່ານີ້, ເຮົາຈຶ່ງອອກບວດ. ແມ່ນຫຍັງແນວບໍ່ແມ່ນເປັນໃຫຍ່, ບໍ່ແມ່ນສິ່ງຕ້ານທານສະເພາະຕົນ. ເຮົາລອງຖາມເຮົາເອງເບິ່ງວ່າ ໂອ້ຍ ຢ່າແກ່ເລີ ຢ່າເຈັບເລີ ຂໍໃຫ້ກາຍຈົ່ງງາມຢ່າງນີ້ເລີ ຂໍໃຫ້ຕາຈົ່ງງາມຢ່າງນັ້ນເລີ ຂໍໃຫ້ຜິວຈົ່ງສວຍສົດງົດງາມຢູ່ຢ່າງນີ້ ຢ່າຫ່ຽວຢ່າແຫ້ງຈັກເທື່ອເລີ. ເຮົາລອງບັງຄັບ ລອງຕ້ານທານເບິ່ງສິ່ງເຫຼົ່ານີ້. ພະລັດຖະບານຈຶ່ງກ່າວວ່າ ບໍ່ມີສິ່ງຕ້ານທານ, ບໍ່ເປັນໃຫຍ່ສະເພາະຕົນ. ນີ້ຂໍ້ທີສອງ. ຂໍ້ທີສາມ ສິ່ງທັງຫຼາຍທັງປວງຍ່ອມໄດ້ພັດພາກຈາກໄປ. ບໍ່ມີສິ່ງໃດທີ່ຈະບໍ່ພັດພາກຈາກຂອງຮັກຂອງຈະເລີນໃຈທັງຫຼາຍທັງປວງ. ພະສາສະດາຊົງສະແດງເຊັ່ນນີ້ ເຮົາຈຶ່ງອອກບວດ. ຍາດໂຍມທັງຫຼາຍກໍຖາມໃຈເໝືອນກັນ ຄູບາອາຈານ, ແມ່ນແຕ່ຕອນນີ້ເຮົາກໍພັດພາກມາພໍແລ້ວ, ພັດພາກຈາກພໍ່ຈາກແມ່ເຄີຍໃຫ້ກຳເນີດເກີດມາ, ຈາກຍາດຕິພີ່ນ້ອງກໍພັດພາກມາພໍແລ້ວ. ເຮົາເຫັນອະລິຍະສັດຈະທຳເຫຼົ່ານີ້ ເຮົາຄວນທີ່ຈະເບື່ອໜ່າຍ ລະຄວາມຍິນດີໃນຊັບສົມບັດ ເຂົ້າຂອງເງິນທອງ ຍາດຕິພີ່ນ້ອງ ຈຶ່ງອອກບວດ. ນີ້ປະການທີສາມ. ປະການທີສີ່ ໂລກນີ້ຜ່ອງຢູ່ເປັນນິດ ອັນຕັນຫານຳພາໄປຕົກເປັນທາດຕັນຫາຢູ່ ບໍ່ມີຍາມອີ່ມຍາມເຕັມ. ປະສາດສະຫຼາດສະແຫຼງເຊັ່ນນີ້ ເຮົາຈຶ່ງອອກບວດ. ເຮົາລອງຖາມໃຈເຮົາເອງທຸກໆຄົນ ການທີ່ຢາກໄດ້ ເຮົາລອງວາງເປົ້າໝາຍ ບໍ່ເວົ້າຄົນອື່ນດອກ ເວົ້າສະເພາະຕົວເຮົາເອງ. ຕັ້ງແຕ່ນ້ອຍໆ ວາງເປົ້າໝາຍວ່າ ໂອ້ຍ ຮຽນຈົບ ຫາວຽກເຮັດງານທຳ ເປົ້າໝາຍສະເພາະເຮົາ. ເມື່ອໄດ້ວຽກເຮັດງານທຳ ໂອ້ຍ ຢາກມີຄູ່ມີຄອງ. ໄດ້ຄູ່ໄດ້ຄອງ ໂອ້ຍ ສ້າງເຮືອນງາມໆ ຫຼັງໃຫຍ່ໆຢູ່. ສ້າງເຮືອນໃຫຍ່ໆແລ້ວ ແລ້ວ ໂອ້ຍ ຢາກໄດ້ລົດໄດ້ລາງຕໍ່ໄປ ບໍ່ມີວັນສິ້ນສຸດ. ດັ່ງນັ້ນ ພະພຸດທະເຈົ້າຈຶ່ງບອກວ່າ ໂລກນີ້ມີຄວາມບົກຜ່ອງຢູ່ເປັນນິດ. ເມື່ອເປັນເຊັ່ນນີ້ ພະລັດຖະບານນີ້ຈຶ່ງຕັດສິນໃຈອອກບວດ. ເມື່ອພະລັດຖະບານສະແດງທຳຈົບລົງ, ພະເຈົ້າໂກລະພິຍະກໍສະແດງຄວາມເຫຼື້ອມໃສ. ດັ່ງນັ້ນ ໃຫ້ພວກເຮົາທັງຫຼາຍທີ່ມານັ່ງຢູ່ນີ້ ກໍຄວນທີ່ຈະພິຈາລະນາທຳຕົວຂອງເຮົາເອງ. ຖ້າຍາດໂຍມສາມາດບັງຄັບຕົວຂອງເຮົາເອງຕົກຢູ່ໃນອຳນາດຂອງເຮົາທຸກປະການ, ອາດຕະມາວ່າບໍ່ມີບຸກຄົນໃດທີ່ຈະສາມາດບັງຄັບເຊັ່ນນັ້ນໄດ້. ແມ່ນແຕ່ພະສາສະດາສຳມາສຳພຸດທະເຈົ້າຍັງກ່າວວ່າ ແມ່ນບັນດິດທັງຫຼາຍໃນໂລກນີ້ກ່າວວ່າມີ, ເຮົາກໍຍັງກ່າວວ່າມີ. ແມ່ນບັນດິດທັງຫຼາຍໃນໂລກນີ້ກ່າວວ່າບໍ່ມີ, ເຮົາກໍຍັງກ່າວວ່າບໍ່ມີ. ແມ່ນຫຍັງບັນດິດທັງຫຼາຍກ່າວວ່າໃນໂລກນີ້ກ່າວວ່າມີ? ຄືຮູບທີ່ເກີດຂຶ້ນແລ້ວນີ້ ຈະໝັ້ນຄົງຍືນຍົງຖາວອນ ຈະຕ້ອງຢູ່ຕະຫຼອດໄປນີ້ ບໍ່ມີ. ເມື່ອບັນດິດທັງຫຼາຍກ່າວເຊັ່ນນີ້ ເຮົາກໍຍອມຮັບວ່າຮູບທັງຫຼາຍນີ້ຈະໝັ້ນຄົງຖາວອນບໍ່ມີ. ເມື່ອບັນດິດທັງຫຼາຍກ່າວວ່າ ຮູບທັງຫຼາຍນີ້ຍ່ອມມີການແປຜັນປ່ຽນແປງໄປ ວ່າມີເຊັ່ນນີ້, ເຮົາຕະຖາຄົດກໍກ່າວວ່າມີ. ນີ້ ດັ່ງນັ້ນ ຍາດໂຍມທັງຫຼາຍນີ້ໃຫ້ພາວະນາ ບໍ່ແມ່ນທີ່ຈະຢູ່ໃນຄວາມສະຫງົບພຽງຝ່າຍດຽວ. ຂໍໃຫ້ພາວະນາເບິ່ງຫູ, ຕາ, ດັງ, ລີ້ນ, ກາຍ, ໃຈ ເປັນຂອງບໍ່ທ່ຽງ. ໃຫ້ເບິ່ງຫູ, ຕາ, ດັງ, ລີ້ນ, ກາຍ, ໃຈ ເປັນທຸກ, ແລ້ວໃຫ້ພິຈາລະນາຕໍ່ໄປວ່າ ຫູ, ຕາ, ດັງ, ລີ້ນ, ກາຍ, ໃຈ ບໍ່ແມ່ນຕົວຕົນຂອງເຮົາຢ່າງແທ້ຈິງ. ເມື່ອໃດທີ່ເຮົາສາມາດພາວະນາໄດ້ເຖິງເຊັ່ນນີ້, ຄວາມທຸກທັງຫຼາຍທີ່ຈະເກີດຂຶ້ນ ກໍເກີດຂຶ້ນນ້ອຍ, ແມ່ນທີ່ສຸດກໍຈະໝົດໄປ. ທ້າຍສຸດນີ້ໃນການກ່າວທຳມິກະຖາ ກໍເຫັນສົມຄວນແກ່ເວລາ, ເນື່ອງຈາກວ່າມີເວລາຈຳກັດ. ດັ່ງນັ້ນ ອາດຕະມາພາບກໍຂໍຍຸຕິໃນການກ່າວທຳມິກະຖາໃນຊ່ວງແລງຂອງວັນນີ້. ຂໍໃຫ້ພວກເຮົາທັງຫຼາຍຈົ່ງຈະເລີນຈິດຕະພາວະນາ ຈົນກວ່າພະອາຈານຈະໃຫ້ສຽງລະຄັງໃນການຢຸດພັກ. ຂໍຈະເລີນທຳ.